ເປັນຄືເກົ່າ. ຢ້ານປ້າເປັນຄືເກົ່ານັ້ນ ລາວວ່າ ຄືກ່ອນນີ້ແຫຼະວ່າ ຄັນວ່າປ້າເປັນ ອ້າຍນ້ອງຂ້ອຍເປັນ ຂ້ອຍຊິມານຳໂລດ ແຕ່ງກໍແຕ່ງກັບຂ້ອຍ ບັດໄປຮອດແລ້ວບໍ່ມີຄວາມເວົ້າ. ໂດຍ. ລາວບັດຊຸດກັບປ້າລາວ ອັນນີ້ຄືກັນແຫຼະ ປ້າໄປຮອດແລ້ວກໍເວົ້າຄືເກົ່ານັ້ນ ກໍແມ່ນຂ້ອຍຕິດຈັກລົດ ແລ້ວຂ້ອຍເອົາໃຫ້ມາໂລດ ເອົາລົດອັນນ້ອງຊາຍຂ້ອຍໄປ. ໂດຍ. ເວົ້າຄືເກົ່າໃນສ່ວນໃດ ເລື່ອງຄ່າດອງຄ່າສິນສອດນີ້ບໍ່? ຄັນເວົ້າອັນທອດເບິດນັ້ນ. ໂອ້ ກໍຄືເວົ້າກັນມື້ນີ້ນີ້ ໄປມື້ນີ້ທອດ ເທົ່າໃດ ໜຶ່ງມາ ອັນສອງມາແລ້ວໃຜຮັບ? ໂດຍ. ພາລະອັນນີ້ນະ ປ້າບໍ່ ຫຼືວ່າລຸງບໍ່ ຫຼືວ່າພີ່ ຄັນວ່າບໍ່ມີຜູ້ຮັບກໍຢ່າເລີຍອີກ. ແມ່ນແລ້ວຫວາ? ໂດຍ. ໂດຍ. ລາວວ່າ ແມ່ນແລ້ວ ກໍບໍ່ມີເອື້ອຍມີນ້ອງ ມີຢູ່ເອື້ອຍນ້ອງ ແຕ່ວ່າພາລະ ອັນພາລະນັ້ນ ໂດຍ. ບັດຖືກເສຍນະ ມັນແມ່ນແລ້ວ ຜູ້ຖືກໄດ້ນະ ຈະໄດ້ຫຼາຍໆ ແມ່ນບໍ່? ໂດຍ. ບັດຖືກເສຍນັ້ນ ບໍ່ຢາກເສຍ ກິນແລ້ວມັນລົງທ້ອງ ບັດຄາຍນະ ມັນຄາຍຍາກ. ໂດຍ ມັນຄວາມຕູ້ເນາະ ມັນເປັນອັນນັ້ນດອກ. ເຫັນບໍ່ ຂ້ອຍໄປອັນບ້ານຫ້ວຍລາດນີ້ ໂດຍ. ຕາຫຸງລາວ ເປັນໃດກໍຂ້ອຍຮັບ ບັດໄປຮອດ ບັດຫຼານເມືອແລ້ວ ເວົ້າໄປແນວໃໝ່ແຫຼະ. ບໍ່ໄດ້ແນວນັ້ນນະ ຢາກໄປໃສກໍຕາມ ບໍ່ເຫັນກໍຢ່າ ຜູ້ນີ້ນະ ຢາກເສຍຄືນ ຫາກໃຫ້ສົ່ງຂ້ອຍນີ້. ນີ້ຄືກັນນີ້ ໂດຍ. ແຕ່ວ່າຢາກໄປໃສກໍໄປ ຫາກໃຫ້ສົ່ງຂ້ອຍນີ້ ຖ້າວ່າຕາຍກໍຂ້ອຍຊິໃຊ້ຄ່າຫົວ. ໂດຍ. ຄົນຜູ້ນີ້ນະ ຊື່ ໂດຍ. ເບິ່ງຊະກ່ອນ ມັນຊິຢູ່ໃສ ຮູ້ຈັກບ່ອນຢູ່ບ່ອນເຊົາແລ້ວ ຂ້ອຍຮັບພາລະອັນວ່າບໍ່ເຫັນນັ້ນ. ໂດຍ. ແຕ່ເມື່ອແລ້ວວ່າບໍ່ເຫັນ ວ່າຊັ້ນ ບໍ່ໄດ້ມານັ້ນນີ້ ຂ້ອຍບໍ່ໃຊ້ນະ ບໍ່ໄດ້ອັນນັ້ນ. ໂດຍ. ໂດຍ. ບໍ່ໃຊ້ບໍ່ສົ່ງ ວ່າຊັ້ນ ບໍ່ໄດ້ ຂ້ອຍຢ່າໂລດອັນນັ້ນ. ໂດຍ. ຂ້ອຍບໍ່ຂໍຊ້ຳ ໃຫ້ມັນຊິເສຍເງິນນັ້ນ ຂໍນັ້ນ ຄືກັນ ໂດຍ. ເຮັດແນວອື່ນ. ແຕ່ວ່າມື້ນີ້ໃດໆກໍໄດ້ໄປມື້ເນາະ. ແນວໃດກໍໄປແລ້ວມື້ອື່ນນີ້. ຈັກໂມງ ພໍ່ຕູ້ອອກຈັກໂມງມື້ອື່ນນີ້? ໂຍ ຮອດພຸ້ນກໍປະມານຫວ່າງ 8 9 ໂມງຊ່ຳນີ້ແຫຼະ ຮອດ ຮອດພຸ້ນເນາະ. ບໍ່ແມ່ນຊິໄປແຕ່ເຊົ້າ ກໍບໍ່ແມ່ນຜູ້ດຽວເດ້ ຫຼາຍຄົນ. ໂດຍ. ແມ່ນ້ອງກໍສາມສີ່ຄົນ. ກໍຄືຂີ່ລົດໃຫຍ່ເນາະ ໄປມື້ອື່ນນີ້. ລົດໃຫຍ່ໃດ໋. ໝູ່ເຈົ້າຊິຂີ່ລົດຈັກນຳຫຼັງກໍຊິຂີ່. ໂດຍ. ຂີ່ລົດຈັກນຳຫຼັງ. ຂີ່ລົດ ມັນສະດວກ ຂ້ອຍນັ້ນຊິຂີ່ລົດໃຫຍ່ ແຫຼະ ຂີ່ມາແວະພຸ້ນແວະພີ້ຫັ້ນນະ. ໂດຍ. ເທິງພໍ່ບ້ານ ເທິງຫົວໜ້າຂອງຫຼອນ ແລ້ວກໍຫົວໜ້າໜ່ວຍຂ້ອຍ. ໂດຍ. ແປວ່າໄປຮອດແລ້ວນະ ມື້ນີ້ເຮັດໃຫ້ມັນແລ້ວເບິດ ໃບຍົກຍ້ອງຍົກຍ້າຍໃຫ້ມັນແລ້ວເບິດ ເບິດໂລດ. ເບິດໃນມື້ອື່ນເລີຍ. ແລ້ວກໍມາພ້ອມກັນເລີຍເນາະ. ຜູກແຂນນ້ອຍລະຢ່າ. ມື້ນີ້ພໍ່ຕູ້ໄປມື້ນີ້ຊິຕຽມຫຍັງແດ່ ໄປມື້ນີ້ ຄ່າດອງຄ່າສິນສອດແມ່ຕູ້ນີ້ມີຫຍັງແດ່ທັງເບິດນະ? ອັນໃດກໍ ຄ່າຊິໄປຂໍມື້ນີ້ນະ ຂອງແມ່ຕູ້ມີຫຍັງແດ່ມື້ນີ້? ມີແຕ່ໝູໂຕໜຶ່ງກັບເງິນນັ້ນແຫຼະ. ເງິນເທົ່າໃດຕູ້? ເງິນວ່າໄລ່ແລ້ວມັນກໍຕົກຢູ່ໃນ 11 12 ລ້ານພຸ້ນແຫຼະ. ເປັນເງິນ ໄດ້ລວມທັງໝູທັງອັນ ໄດ້ທັງໝູກວ່າອີກ. ໂດຍ ໂດຍ. ແຕ່ວ່າໄປຍື່ນຄ່າດອງມື້ນີ້ເທົ່າໃດກໍ? ແປດ 8 ລ້ານ ຄືຍື່ນເບິດ 8 ລ້ານເນາະ. ແປດ ບາດນີ້ລະຄ່າອັນນັ້ນເດ້ ຄ່າເຖົ້າແກ່ພໍ່ບ້ານນັ້ນກໍສອງຫ້າ 2 ລ້ານຫ້າ. ໂອ້ ບັດໝູອີກ. ໂດຍ. ອັນນັ້ນນັ້ນແລ້ວແຕ່ເຂົາ ເຂົາຈະເຮັດໃດກໍຢ່າ ເຮົາເອົາເງິນໃຫ້ແຫຼະ ເຂົາຢາກຊື້ກໍຕາມ ບໍ່ຢາກຊື້ກໍຢ່າ. ໂອ້ ໂດຍ. ຊັ້ນດອກເລື່ອງງົວນັ້ນ ເອົາໃຫ້ເປັນເງິນເນາະ. ອອກພັນສາຜູ້ໃດ. ໂດຍ ໂດຍ ໂດຍ. ໂຕນັ້ນນັ້ນຈັ່ງໄດ້ໄປເສຍ. ບໍ່ແມ່ນເສຍພ້ອມໂລດໃດ. ໂດຍ ໂດຍ ຄືເວົ້າອອກພັນສາໂຕນັ້ນເນາະ ເລື່ອງໂຕນັ້ນ ອອກພັນສາມາແລ້ວ ຂ້ອຍຊິເຮັດແຕ່ຂ້ອຍພີ້ ອັນເຮັດດອງນັ້ນ ເຮັດຜູກຄໍຕໍ່ແຂນ ຂ້ອຍຊິເຮັດຢູ່ເຮືອນຂ້ອຍພີ້. ໂດຍ. ຄັນຊິເວົ້າເອື້ອຍເວົ້ານ້ອງມາຢູ່ພີ້ ຂ້າໝູຕີໄກ່ກໍຢູ່ພີ້ແຫຼະ. ໂດຍ ໂດຍ. ເຊີນເອື້ອຍເຊີນນ້ອງມາຕ່າງຫາກດອກຢູ່ພີ້. ໄວໆ ໄວໆ. ຢູ່ພຸ້ນນັ້ນ ມື້ອື່ນນີ້ລະວ່າເສຍຊ່ຳມັນເວົ້າກັນຫັ້ນແຫຼະ ຄາດໝາຍກັນແຫຼະ. ຄັນອື່ນຫັ້ນບໍ່ ຂ້ອຍເລີກມາໂລດ. ຖ້າວ່າມື້ອື່ນໄປບໍ່ຕົງນີ້ເນາະ. ບໍ່ແມ່ນວ່າລື່ນຫັ້ນແລ້ວກໍຍັງຊິປະຕິບັດຕາມຮີດຄອງ ບໍ່ປະຕິບັດ ບໍ່ເສຍຫຍັງ ແລ້ວແຕ່ເຂົາບັດນີ້. ຊິລຸ້ນອີກແລ້ວນີ້ຊະເນາະ. ຮະ? ລຸ້ນມື້ອື່ນນີ້ແຫຼະ ຊິຕົກລົງກັນໄດ້ເລີຍບໍ່ ແລ້ວມື້ອື່ນເນາະ. ຄືກັນກັບເຮົາກ່ອນນີ້ແຫຼະ ເວົ້າກັນກັບເມຍແລ້ວ ຢ່າ ໂດຍ ໂດຍ. ເລື່ອງເອື້ອຍຈະເວົ້າໃດກໍຢ່າ ຂ້ອຍ ເອົາໃຫ້ຂ້ອຍນີ້ ຂ້ອຍຊິມານຳໂລດ ເມືອເພິ່ນຍັງບໍ່ສຸດເລີຍ. ນີ້ຄືກັນເລີຍ ເມືອກໍຍັງບໍ່ສຸດເລີຍອີກແລ້ວ. ຂ້ອຍມາໂລດ. ຖ້າວ່າໄປມື້ນີ້ມີໝູ ແລ້ວກໍເງິນ 8 ລ້ານນີ້ຄືໂອເຄເນາະ ຖ້າວ່າຍື່ນຕົວນີ້ນະ. ໝູກັບເງິນ ຖ້າເພິ່ນຕົກລົງກັນໄດ້ ຫຼັກຖານນັ້ນເດ້. ໂດຍ ໂດຍ. 2 ລ້ານຫ້າ. ນັ້ນແຫຼະ. ຖ້າວ່າໄປມື້ນີ້ເພີ່ມຂຶ້ນອີກນີ້ກໍຄືບໍ່ຮັບນຳຕູ້ເນາະ. ຄ່ານ້ຳມັນລົດນ້ອງຊາຍຂ້ອຍອີກກໍ 5 ແສນອີກ. ໄປກັບນີ້. ໂດຍ ໂດຍ. ກໍຄືເພິ່ນມາເອົາຢູ່ໜ້າພີ້ບໍ່ ພໍ່ຕູ້ ຫຼືຂີ່ລົດອອກໄປ? ຂີ່ລົດອອກໄປສູ່ບໍ່? ຂີ່ລົດຈັກອອກໄປສູ່ບໍ່? ບໍ່ ຂ້ອຍກໍຂີ່ອອກໄປນີ້ແຫຼະ ທາງແວ່ນີ້. ໂດຍ. ຂອງນ້ອງຂ້ອຍບັດຢູ່ໃນບ້ານນີ້ ກໍວ່າອອກມາຫັ້ນກໍຮັບເອົາຂ້ອຍກັບໝູ່ ກໍໄປຮັບເອົາຢູ່ຫ້ວຍເມົາອີກສອງ. ໄປເລີຍແລ້ວ. ໂດຍ. ຫຼານສອງຄົນຢູ່ເຮືອນບ້ານ ໄປເປັນຫຼັກຖານນະ. ຜູ້ໜຶ່ງນຳພໍ່ບ້ານ ຫຼານກໍດີ ໃນບ້ານນີ້ກໍເອົາພໍ່ບ້ານນີ້ກັບ ປກສ ໄປນີ້. ໂດຍ. ສອງຄົນ. ກໍຄືມື້ນີ້ກໍເປັນມື້ທີ່ແບບວ່າລຸ້ນແຫຼະເດ້ເນາະ ລຸ້ນແບບວ່າຊິຕົກລົງກັນໄດ້ບໍ່ເນາະ ວ່າແລ້ວກັນເນາະ. ຊິມີການປ່ຽນແປງບໍ່ຫັ້ນນະ. ຄັນໄປແລ້ວຍັງຊຸມສີ່ຊຸມຫ້າແລ້ວ ເລີກມາໂລດ. ໂດຍ. ຕື່ນເຕັ້ນເນາະ ພໍ່ຕູ້ ລຸ້ນນຳພໍ່ຕູ້ແຮງເດ້ ມື້ອື່ນນີ້ເນາະ ຊິເປັນແນວໃດ. ຢາກໃຫ້ມັນແລ້ວ. ໂດຍ. ໂດຍ. ແລ້ວແລ້ວກໍແລ້ວເນາະ ພໍ່ຕູ້ເນາະ. ແລ້ວແລ້ວກໍແລ້ວໄປ. ສະບາຍເນາະຕູ້ເນາະ ບັດນີ້. ສະບາຍ. ເຮັດໄຮ່ເຮັດນາບັດນີ້ກໍເນາະ. ມາແລ້ວຊຸມສີ່ຊຸມຫ້າແລ້ວກໍເປັນເລື່ອງແນວໃໝ່ ກໍເວົ້າຕ່າງຫາກ. ໂດຍ ໂດຍ. ແຕ່ຖ້າສົມມຸດຍົກຕົວຢ່າງໄປບໍ່ລົງໂຕກັນແຫຼະ ແຕ່ວ່າແມ່ຕູ້ນີ້ຍັງຢາກມາຢູ່ນຳພໍ່ຕູ້ນີ້ໄດ້ບໍ່? ຄືເກົ່າບໍ່? ອັນໃດກໍ? ສົມມຸດວ່າໄປຕົກລົງກັນບໍ່ໄດ້ຫັ້ນນະ ແຕ່ວ່າແມ່ຕູ້ນີ້ຢາກມາຢູ່ນຳແມ່ຕູ້ຄືເກົ່ານະ ຢາກພໍ່ຕູ້ຄືເກົ່າ. ໄດ້. ໄດ້ເນາະ. ຂ້ອຍກໍເອົາ. ລາວຊິໃຫ້ແຕ່ງກັບລາວ ຂ້ອຍກໍແຕ່ງ. ໂອ້. ເອົາເງິນໃຫ້ລາວ. ແຕ່ງກັນສອງຄົນ. ແຕ່ງກັນສອງຄົນ ແນວນັ້ນດອກ. ໂດຍ. ໂດຍ ສະບາຍ ສະບາຍນະ. ຂ້ອຍຫັ້ນແຫຼະ ໄປຫາເຈົ້າໂຄດແຫຼະ ຂໍກັນຄັກແນ່ຢູ່ບ້ານນັ້ນ ປຸ້ງປໍ ເມຍຂ້ອຍຜູ້ນັ້ນນະ. ໂດຍ. ແລ້ວຕົກລົງກັນແລ້ວ ເຊັນ ພໍ່ບ້ານກໍເຊັນໃຫ້ແລ້ວ. ໂດຍ. ພໍ່ບ້ານບ້ານເຂົາເສຍຄ່າອັນຂໍ ຂ້ອຍກໍເສຍແຫຼະ. ບັດມາຮອດອັນເຮືອນເມຍຊິມາແຕ່ງຢູ່ພີ້ເດ້ ລຸງມາອີກສອງຄົນແມ່ນບໍ່? ມັນຢາກໄດ້ນຳຂ້ອຍຜູ້ໜຶ່ງ 5 ລ້ານ. ໂອ້. ຜູ້ທີສາມນັ້ນລຸງນັ້ນ ບໍ່ແມ່ນນະ ຜູ້ເຖົ້າແຫຼະເນາະ ນ້ອງແມ່ເຖົ້າ ມັນຈະໄດ້ອີກ 5 ລ້ານ ເປັນ 15 ລ້ານ ສາມຄົນນັ້ນ. ບັດດອງເມຍອີກ 10 ລ້ານ ເປັນ 25 ລ້ານ. ຂ້ອຍບໍ່ແຕ່ງ ເວົ້າວ່າຟ້ອງຂ້ອຍ ຟ້ອງໄປຫຍັງອີກ ຟ້ອງໄປຫຍັງ. ຂ້ອຍເມືອເມຍ ເມືອສົ່ງລູກພຸ້ນ ມາແຕ່ພຸ້ນລະ ມາຮອດສະໜາມໄຊ ໂທໃຫ້ຂ້ອຍອອກໄປລັດ ເອົາຂ້ອຍໄປລັດ ແຕ່ງນຳລູກມັນ 10 ລ້ານກັບໝູໂຕໜຶ່ງ. ໂອ້. ແນວນັ້ນດອກ. ໂດຍ ໂດຍ ນະ ຖືວ່າແຕ່ງໃຫ້ບໍ່ໄດ້ກໍແຕ່ງກັບເມຍ ເຂົາກໍແຕ່ງເນາະຕູ້ເນາະ. ໂຕ ມື້ອື່ນນີ້ເອົາອີກແລ້ວ ມື້ອື່ນນີ້ ລຸຍຕໍ່ເນາະ. ລຸ້ນແນ່ ກໍລຸ້ນແນ່ ຕອນນີ້ມື້ອື່ນນີ້ ຈະໄດ້ກໍຢ່າ ຈະໄດ້ກໍຄອຍລົງເອີຍກັນດີໆເນາະຕູ້ເນາະ. ເອົາແລ້ວ ບໍ່ມີການຜິດຖຽງກັນ. ຄັນວ່າມັນບໍ່ອັນນັ້ນແຫຼະ ກໍເວົ້າກັນດີໆ ຄືກັນກັບເວົ້າກັບເມຍແຫຼະ. ໂດຍ ໂດຍ. ເຈົ້າຕົກລົງແລ້ວວ່າເຈົ້າຈັ່ງມານຳຂ້ອຍ ຂອງວ່າຊ່ຳນັ້ນຂ້ອຍຊິເອົາ ຈັ່ງໄດ້ມານີ້. ໂດຍ. ມານຳທີຫຼັງນີ້ໄດ໋. ໂດຍ ໂດຍ. ບໍ່ແມ່ນຂ້ອຍໄປນຳເອົາໄດ໋ ລາວມາເອງລາວໄດ໋ ມາອັນນັ້ນໄດ໋. ມາແລ້ວຊິປີ້ນໃນນັ້ນໃນນີ້ ມີຄວາມອັນຍາວຕໍ່ໄປອີກ ບໍ່ໄດ້ ຂ້ອຍບອກເທົ່ານັ້ນແຫຼະ. ໂດຍ. ຖືວ່າຂ້ອຍມາໂລດໄດ໋ ຂ້ອຍບໍ່ໄດ້ເວົ້າໄດ໋. ຂອງແນວເວົ້າກັນແຫຼະ ຈັ່ງໄປນະ. ໂດຍ. ເທື່ອກ່ອນນີ້ກໍເວົ້າກັນແລ້ວ ຊ່ຳຂ້ອຍເວົ້ານີ້ແຫຼະ ເຮົາກ່ອນນີ້ກໍດີ. ໂດຍ. ໄປຮອດແລ້ວພຸ້ນ ເອື້ອຍລາວພຸ້ນວ່າຄົນປະສາດ. ໂດຍ. ປະສາດກະ ຄັນໝູ່ເຈົ້າຢາກໄດ້ຊ່ຳນັ້ນ ລາວບໍ່ແຕ່ງແລ້ວ ຂ້ອຍຊິເມືອນຳລາວແລ້ວກໍແລ້ວແມ່ນບໍ່ ແລ້ວແຕ່ມື້ນັ້ນ. ໂດຍ. ຫາກເຂົານະເອົາອັນໜ້າເອື້ອຍນ້ອງເຂົາມ້ຽນຊື່ໆ ແລ້ວຢ່າ ເລື່ອງອັນນີ້ ນີ້ຄືກັນແລ້ວນີ້. ໂດຍ. ເຂົາຊິເອົາມ້ຽນໃດກໍຢ່າ ເຂົາມາບັດນີ້ລະກໍເລີກເລີຍແລ້ວ ຂ້ອຍ ແຕ່ຊິມານຳຂ້ອຍກໍເອົາຢູ່ ເອົາ ຫາກຂ້ອຍບໍ່ແຕ່ງ. ໂດຍ. ເອົາບໍ່ແຕ່ງກັບເອົາແຕ່ງ ເອົາໄດ້ຊິດີ. ອາໂຫຼ ຊິມາບໍ່ ມາພີ້ນະ? ອັນໃດເກາະ? ມາຮອດແລ້ວ ບ່າວອັນຊິລັດມາແລ້ວ. ໃຜເກາະ? ບໍ່ແລ. ບໍ່ ບ່າວແລບໍ່ໄດ້ມາ ບ່າວແລບໍ່ທັນມາແຕ່ພຸ້ນ ເທວິລະພຸ້ນ. ລາວມາແລ້ວ ແຮງລາວມາແລ້ວ ລາວບໍ່ໄດ້ມາ. ມາໂລດ ມາໂລດ. ໂອ້ ດຽວນີ້ລາວໄວນະ ລາວພັດທະນາເດ້ດຽວນີ້. ເອົາໂລດລາວ ຈິ້ມໄປໄຫນ? ມື້ໜ້າມາຜູ້ດຽວ. ນີ້ຖືວ່າລຸ້ນໄປນຳກັນ ມື້ອື່ນນີ້ແຫຼະທຸກຄົນ ມື້ອື່ນຊິໄດ້ຮູ້ ມື້ອື່ນນີ້ແຫຼະເນາະ ຊິເປັນແນວໃດກະ ເປັນໄດ້ວ່າໄປ ຄັນໄປຕົກລົງກັນໄດ້ເລື່ອງກະ ຖືວ່າຜູກຂອດຕໍ່ແຂນໜ້ອຍ ແລ້ວກະມານຳກັນບັດນີ້. ຂໍໃຫ້ອັນຊ່ວຍເບຍນັ້ນແຫຼະມື້ອື່ນນີ້. ໂດຍ. ໃຫ້ມັນແລ້ວໂລດ. ມື້ນັ້ນດອກ ຖືວ່າເປັນມື້ທີ່ສະຫຼອງນະ ວ່າງ່າຍໆ. ບໍ່ ຜູກແຂນນ້ອຍແລ້ວກໍມາດອກມື້. ໂດຍ. ຖືວ່າໄກ່ໂຕໜຶ່ງ. ໂດຍ ໂດຍ. ໄກ່ນ້ອຍໂຕໜຶ່ງ ແລ້ວຜູກແຂນນ້ອຍ ແລ້ວກໍເລີກເລີຍໂລດ ບໍ່ໄດ້ຜູກແຂນໃຫຍ່ ບໍ່ວ່າ ໂດຍ ຂ້າງົວຄົວຊີ້ນບໍ່ ຢ່າໂລດ. ໂດຍ. ເທົ່ານັ້ນແຫຼະ ໂທ ໄປມື້ອື່ນນີ້ກໍເບິດເທົ່ານັ້ນລະ ບໍ່ແມ່ນວ່າຊິອັນນັ້ນອັນນີ້ແນ່ ບໍ່ ບໍ່ໄດ້ເຮັດໃຫຍ່ເນາະຕູ້ເນາະ. ໂອ້ຍ ມັນເຖົ້າແລ້ວ ຈັກຊິໄປເຮັດຫຍັງ ໄປຜູກແຂນເຂີຍເດີ ໃພ້ເດີ ຢ່າ ຢ່າ ບໍ່. ຂ້ອຍຊິມາເຮັດຢູ່ນີ້ຮັກ ແຕ່ບໍ່ແມ່ນວ່າກິນດອງໄດ໋ ຜູກແຂນຊື່ໆ ບາດນີ້. ໂດຍ ຜູກແຂນອັນຢູ່ດີມີແຮງຊື່ໆ ຈັ່ງໝັ້ນຄົງເນາະ ພໍ່ຕູ້ເນາະ. ຮະ? ຈັ່ງໝັ້ນຄົງເນາະ. ເອີ ມັນຈັ່ງງານໝັ້ນຄົງນະ. ໂດຍ ເອົາມາແລ້ວກໍຕ້ອງຜູກໂລດບາດນີ້ນະ. ບໍ່ແມ່ນວ່າ ຫາກ່ອນນີ້ຍັງບໍ່ທັນຜູກຊ້ຳ. ແຂນຜູກຢູ່ເຈົ້ານີ້ແຫຼະ. ໂດຍ ເຮັດໃຫຍ່ເຮັດນ້ອຍກໍເຮັດຢູ່ນີ້ແຫຼະບາດນີ້ນະ. ໂດຍ ເຕັມທີ່ເນາະພໍ່ຕູ້ເນາະ. ສະຖານທີ່ກໍມີຮຽບຮ້ອຍແລ້ວເນາະ. ເຂົ້າກໍບໍ່ມີຢູ່ພຸ້ນ ຂ້ອຍກໍຊິມາໄປແຕ່ພີ້ ໄປໜຶ້ງຢູ່ພຸ້ນ. ມາເອົາໃສ່ກະຕິກໄປ. ຂ້ອຍໄປຂໍເມຍຢູ່ບ້ານປຸງປໍ ອັນນັ້ນກໍມາໄປແຕ່ເຮືອນພີ້ໄດ໋. ໄປແລ້ວໜຶ້ງໂລດ. ບໍ່ໄດ້ໜຶ້ງຊ້ຳ. ໄປຮອດແລ້ວ ແມ່ເຖົ້າເທິງເມຍນະຕຽມຊິມາແລ້ວໂລດ ບໍ່ໜຶ້ງກໍຢ່າປະໂລດ ເອົາອັນໃຫ້ເຂົາເລີຍ ເຂົ້ານັ້ນກໍດີ. ເບຍກໍແມ່ນຊາມສີ່ລາງພຸ້ນ ນ້ຳກິນກັບປານນີ້ ເຫຼົ້າກັບປານນີ້ ປະເລີຍ ມາເລີຍ. ມາແລ້ວກໍໄປຂໍ ແລ້ວກໍໄລ່ແລ້ວກັບອີນາຍນະ ພໍດີໄດ້ 2 ອາທິດ ປະກັນເລີຍໂລດ. ໂດຍ ບໍ່ທັນໄດ້ແຕ່ງໄດ້ຫຍັງຊ້ຳ. ມັນເມືອແລ້ວ ຂ້ອຍກໍຢ່າເລີຍ ຂ້ອຍບໍ່ໄດ້ນຳມັນອີກ. ໂດຍ ໂດຍ ບັດຂ້ອຍສືບໄປສືບມາແຫຼະ ສາວອັນຢູ່ໃນຮ້ານ ສາວຮ້ານ ສາວຮ້ານ. ໂອ້ ມັນອອກມາແຕ່ພຸ້ນ ໝໍອັນຜູ້ເອົາມາສົ່ງຂ້ອຍນັ້ນ ໄປຕິດຕໍ່ອີນັ້ນອອກມາແຕ່ຮ້ານ. ອອກມາເອົາຂ້ອຍມາຕົ້ມນະ. ຂ້ອຍກໍໄລ່ແລ້ວເບິດ ເທິງໝູເທິງເງິນເທິງຫຍັງກໍເບິດ 15 ລ້ານພຸ້ນໃດ໋. ໂດຍ ຜົງງອກ ໄປ ລົງກ່ອນເດ້ ຢ່າມັນ ປາເລີຍ ເຖົ້າແລ້ວນີ້ ເຖົ້າແລ້ວ. ຈະໄດ້ພໍ່ຕູ້ໄປເຊໂນ ຄົນບໍ່ໄດ້ຖາມບໍ່ ຂ່າວຄາວ? ຖາມມາແລ້ວ ໂອ້ຍ ບໍ່ເວົ້າ ມັນບໍ່ມີ ມັນເຫັນໂລດ ຄັນມັນມີ ບໍ່ໄດ້ເວົ້າແລ້ວ ທາງຖາມນີ້ນະ. FC ຫຼາຍຢູ່ເຊໂນກັນເນາະ. ຖືວ່າພໍ່ຕູ້ໄປມື້ນີ້ຄືໄປແລກເງິນເນາະ ແລກເງິນຊິໄປມື້ອື່ນນີ້. ໄປແລກເງິນ. ກໍຖືວ່າຕຽມພ້ອມໄປ. ແລກເງິນ 25,000 25,000 ນີ້ພໍດີໄດ້ 17 ລ້ານ 2 ແສນ. ໄດ້ຫຼາຍແທ້ພໍ່ຕູ້. ຮະ? ເອົາເງິນ ຄືໄດ້ຫຼາຍເນາະ ເງິນຂຶ້ນບໍ່ຕູ້? ເຮັດໄດ້ຈັ່ງວ່າຫຼາຍໆ 25,000 ເງິນບາດ. ໂອ້. 25,000 ບາດ. ອັນນີ້ໄປແລກແລ້ວກໍພໍດີໄດ້ 17 ພັນ ອັນ 17 ລ້ານ 2 ແສນ ເຂົາໃຫ້ນະ ໄດ້ ໂດຍ ແລກຢູ່ຮ້ານນັ້ນ ໝໍເບິບ. ໂອ້ ຮ້ານເພິ່ນໄລ່ເຣດເງິນສູງເນາະພໍ່ຕູ້ ຮ້ານເພິ່ນນີ້. ຈັກແລ້ວ ພໍ່ຕູ້ແລກນຳປະຈຳແມ່ນບໍ່? ອັນໃດ? ແລກເງິນຢູ່ຮ້ານປະຈຳ. ເອີ ປະຈຳ. ຊື້ຄຳກໍຊື້ຮ້ານເພິ່ນແມ່ນບໍ່? ເອີ ຄຳກໍຊື້ຢູ່ນັ້ນ. ແຕ່ຄຳນີ້ມີລະຫວ່າງ 10 ກວ່າບາດ ໄປຊື້ຮ້ານເຮຍເບິບ. ໂອ້ ລວມໆແລ້ວແມ່ນບໍ່? ເຂົາຈົນວ່າໄປພຸ້ນເດີ ເຂົາຊິບອກຮ້ານນັ້ນ ອັນເຮຍເຜືອເດີ ເຂົາວ່າຢູ່ບ້ານນັ້ນ ໂນນສະຫວ່າງ. ເອີ ໂນນສະຫວ່າງ. ໂອ້ຍ ວ່າຂ້ອຍບໍ່ກ່ຽວດອກອັນນັ້ນ ຂ້ອຍບໍ່ໄປອີກ. ຂ້ອຍໂທເອົາ ອາໂຫຼ ຢູ່ໃສ ຢູ່ຫັ້ນວ່າຊັ້ນ ມາແດ່ເດີ ມື້ແລງນີ້ໃຫ້ 2,000 ວ່າຊັ້ນ. ເອົາໂກຍ ເອົານ້ຳໄປພຽດມ້ຽນໃນອັນຫົນທາງມັນມາ ມັນກໍຍັງມຸງວ່າ ໄປເວົ້າ. ໂດຍ. ມັນຂ້ອຍເນາະ. ເນາະ ໄປ FC ຖາມເຮົາໂລດເນາະ ເອົາເມຍ ເລື່ອງເອົາເມຍນີ້ ຫຼາຍຄົນກໍຕິດຕາມພໍ່ຕູ້ ເປັນໃດເດ້ ພໍ່ຕູ້ຊິໄດ້ເມຍ. ນີ້ນາຍອັນຂາຍປານີ້ກໍ ໂອ້ຍ ຂ້ອຍຕິດຕາມເຈົ້າບໍ່ໄດ້ຕະຫຼອດ ລາວວ່າ ອັນເຂົາເວົ້າອັນຊິລັດເຂົ້າໄປອັນນັ້ນເຈົ້ານະ ຂ້ອຍເບິ່ງແຕ່ລະມື້ ຂ້ອຍເບິ່ງຄູ່ມື້ ເບິ່ງເຈົ້ານະ. FC ພໍ່ຕູ້ນີ້ຫຼາຍຂະໜາດເນາະພໍ່ຕູ້. ເອົ້າ ລາຄາປາ 58,000 ແມ່ນບໍ່? ໂດຍ. ຂ້ອຍວ່າ 55 ຊະ ບໍ່ໄດ້ ລາວວ່າ. ເອີ ຂ້ອຍເບິ່ງແລ້ວ ເຈົ້າບໍ່ອຶດເງິນ ອັນຊິໄປເວົ້າວ່າບໍ່ອຶດວ່າ ເງິນເຈົ້ານະມາທາງອາກາດພຸ້ນ ລາວວ່າ. ໂອ້ຍ ມາທາງໃດ ມາອາກາດ ປາດໂທ້ ລາວວ່າ ຂ້ອຍເຫັນພໍແຮງແລ້ວ ໄປເວົ້າ. ໂດຍ. ຈັກໜ່ອຍເຂົາຊິອັນຂ້າຂ້ອຍຍ້ອນເງິນເຈົ້າເວົ້ານີ້ແຫຼະ. ເຂົາມີເງິນຫຼາຍເດ້ ເຂົາປຸ້ນ ເອີ ມີເງິນຫຼາຍ ບັດເຂົາມາ ເຂົາຢາກໄດ້ ບໍ່ມີເງິນແລ້ວເຂົາຂ້າເດ້ວ່າ. ໂອ້ຍ ລາວວ່າ ເຂົາຂ້າຍາກຢູ່ດອກ ຂ້າເຈົ້ານະ. ສະມາຊິກເຈົ້າຫຼາຍຢູ່ ຫຼາຍກໍມັນບໍ່ໄດ້ຄ່າໄດ້ຫວາ. ສະແດງວ່າຕິດຕາມ ຄືຕິດຕາມແດ່ນີ້ແມ່ຄ້າເນາະ. ຮູ້ເບິດເນາະຕູ້. ໂດຍ ຮູ້ເບິດວ່າພໍ່ຕູ້ມີເງິນໜ້ອຍເງິນຫຼາຍເນາະ. ບໍ່ທຳມະດາເດ້ພໍ່ຕູ້. ໂອ້ ກະລົກໆໆເລີຍ. ພໍ່ຕູ້ເປັນອະໄລ ສີມືແມ່ຕູ້ພັດທະນາຂຶ້ນລະບໍ່? ບໍ່ເຄັມແລ້ວລະວ່າ? ຍັງບໍ່ທັນໄດ້ອັນນັ້ນໃດ ເຮັດກິນບໍ່ທັນໄດ້ອັນນັ້ນປານໃດໃດ. ຍັງບໍ່ຖະໜັດບໍ່? ບໍ່ທັນໄດ້ສະຫງັດປານໃດໃດ. ໂດຍ. ເລື່ອງເຮັດກິນນີ້. ໄດ້ຍິນແມ່ຕູ້ວ່າພໍ່ຕູ້ຫວ່ານຜັກເອງວ່າ ແມ່ນບໍ່ພໍ່ຕູ້? ຮະ? ຜັກນີ້ພໍ່ຕູ້ປູກເອງຫວ່ານເອງບໍ່? ເອົ້າ ປູກເອງຫວ່ານເອງເລີຍ ເຮັດໄດ້ຊັ້ນ. ເມຍບໍ່ເຮັດລະເຮົາເຮັດເນາະ ກໍເຮັດໄດ້ຊັ້ນ. ຢູ່ນຳກັນເນາະ. ເມຍເຮັດກັບຜົວເຮັດ. ຄືມັນຫວ່ານນີ້ລະກໍຂ້ອຍກໍເທິງຂຸດກໍເທິງປູກ. ມັນດ່າງນີ້ ມັນແກ້ວນີ້. ໂດຍ. ເພິ່ນເຮັດບໍ່ເປັນບໍ່ຕູ້ ຫຼືວ່າເພິ່ນຄາວຽກ? ໂອ້ຍ ຢ່າເວົ້າຫຼາຍເຖາະ ຟັງໄປຫັ້ນລະ. ຟັງໄປເລື້ອຍໆເນາະຕູ້. ຟັງຫູໄວ້ຫູແລ້ວກໍພໍລະ ນັ້ນ. ຖືວ່າປູກຜັກປູກຫົວມັນເນາະ. ໂອ້ນາ ຂ້ອຍບໍ່ຍ່າງດອກ ເຫັນບໍ່ ເມຍອັນຂ້ອຍເອົາມາແຕ່ບ້ານນັ້ນນະ ຂ້ອຍຄາວຽກແມ່ນບໍ່ ລົງໄປຍ້າຍງົວແດ່ ຍ້າຍງົວແດ່ກວ່າ ໂລດ ເອົາງົວເຈົ້າ ບອກໄປເຖາະ ເຮົາປະແລ້ວເຮົາລົງໄປ ມັນໄປນຳເຮົາໄປຍ້າຍ. ຍ້າຍ ເຮົາກໍຍ້າຍໂຕນີ້ ມັນກໍຍ້າຍໂຕນັ້ນ ຟັງໄປຟັງໄປກໍຍັງເວົ້າຄືເກົ່າ ຮີບເມືອ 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 ເອົາເງິນນີ້ ຮີບໄປ ຮີບເມືອນີ້ ໂຕນີ້ນັ້ນ ຈັກໜ້ອຍຂ້ອຍ ຕາຂ້ອຍບໍ່ເຫັນຮຸ່ງແລ້ວ ຢ້ານວ່າມັນຫຼົງໃສ່ເຈົ້ານະ ຮີບໄປໂລດວ່າ. ໂດຍ. ມັນກໍເມືອໂລດ. ໂອ້ ແບບນັ້ນຖືວ່າບໍ່ຜ່ານເນາະຕູ້ເນາະ. ບໍ່ເຮັດຫຍັງຊ່ອຍເນາະ. ຄັນຢາກເມືອໄດ້ເຮັດວ່ານັ້ນ ອັນນີ້ອັນໃດຄືດີ. ໂດຍ. ຫຍັງກໍຮ້ອງເຈົ້າ ຫຍັງກໍຮ້ອງເຈົ້າແຫຼະ. ຂ້ອຍຮ້ອງອັນພຸ້ນ ຫຼັກຖານພຸ້ນມາ. ໂດຍ. ມາຢູ່ໃນນີ້ນະ ມາເຮັດຫຍັງ ອັນນັ້ນຂ້ອຍບໍ່ຈັກເວົ້າຊື່ໆໃດ. ອາຍຸມັນຄົນບໍ່ທັນຮູ້ຈັກຫຍັງ ອາຍຸ 16 ປີຊື່. ຍັງນ້ອຍຢູ່ເນາະ. ໂດຍ. ທະຫານ ພໍ່ມັນກໍນາຍພັນພຸ້ນ. ໂດຍ. ດຽວນີ້ມັນກໍຢູ່ໃນນີ້ນະ ມັນໂທມາ. ໃຫ້ຂ້ອຍໄປຂໍບໍ່ວ່າ ໂຕເວົ້າມັນບໍ່ຖືກຫູແລ້ວບໍ່ໄປໂລດໃດ ອັນນີ້ໃດ. ໂດຍ. ຖືວ່າເຮົາເວົ້າ ອັນນີ້ຄືກັນແລ້ວນີ້ ເມຍຜູ້ນີ້ ບໍ່ເຂົ້າກັນເນາະ. ເຂົາໂທ ລາວໂທມາ ຊ່ຳເຈົ້າໃຫ້ນັ້ນ ເຈົ້າໃຫ້ຂ້ອຍໄປບໍ່ ເອົາໄປໄດ້ ຄັນຊ່ຳນັ້ນນະ. ໂດຍ. ຄັນອື່ນຫັ້ນລະຂ້ອຍບໍ່ເອົາ. ໂດຍ. ລາວມາບັດນີ້ ເຊົ້າຜູ້ໄປນຳກັນແຫຼະໄປເອົາ ຂ້ອຍບໍ່ໄປ. ໂດຍ. ໄປເອົາ. ໂອ້ ເພິ່ນເປັນສື່ໃຫ້ພໍ່ຕູ້ເນາະ. ເປັນສື່ກາງໃຫ້. ບືນນີ້ກໍເອົາເຂົາໄປນຳຄືເກົ່າຫັ້ນແຫຼະ. ໂອ້ ໃຫ້ເຂົາຖ້າຢູ່ຫັ້ນ ບືນເອົາລົດອອກໄປແລ້ວ. ໂດຍ. ໄປຮັບເອົາເຂົາຢູ່ຫັ້ນ ຢູ່ເຮືອນເຂົາ. ບ້າເນາະ ຮອດມື້ຮອດຍາມແລ້ວ. ເອົ້າ ຄືວ່າຊິກ້ອຍ ເຂົາກໍຜັກຄືລາບ. ຕາມໃຈພໍ່ຕູ້. ຄັນວ່າຢາກກ້ອຍແຫຼະ ວ່າຢາກກ້ອຍວ່າຊັ້ນ ຢາກກ້ອຍແລ້ວກໍກ້ອຍ ມື້ໜ້າຈັ່ງກ້ອຍວ່າ. ຕາມໃຈຜູ້ຢາກເຮັດ ຕາມໃຈຜູ້ເຮັດ ເອົ້າ. ຂ້ອຍນຳບໍ່ຍາກເດ້ຂ້ອຍນະ. ໄດ້ເບິດເນາະຕູ້ເນາະ. ມື້ນີ້ກິນລາບກ່ອນ. ເມຍເຮັດໃຫ້ກິນໄດ້ເບິດເນາະຕູ້ເນາະ. ເມຍເຮັດໃຫ້ກິນເລີຍ ລາວວ່າບໍ່ຢາກລາບ ລາວຢາກກ້ອຍແລ້ວກໍກ້ອຍ. ລາວບໍ່ໄດ້ຄິດເຫັນເຈົ້າຢາກ ບັນເຂົ້າຕຸ້ຍ. ບັນເຂົ້າຕຸ້ຍ ລາບປາ. ຖືວ່າແມ່ຕູ້ເພິ່ນນີ້ກະດຸໝັ່ນເນາະ ຕູ້ສານແຫເພິ່ນກະໄດ້ບັກຫຼາຍໜຶ່ງເນາະ. ປ້າ ພໍ່ຕູ້ສານນຳຢູ່ບໍ່ນີ້ນະ? ສານສອງມື້. ເປັນອະໄລ ຜ່ານຢູ່ບໍ່ພໍ່ຕູ້? ອັນແຫນີ້ນັ້ນຄືແຂ 16 ບໍ່ແມ່ນແຂ 11 ຂ້ອຍກະກໍ່ແລ້ວໄດ໋ດຽວນີ້ ຂ້ອຍກະກໍ່ລະອັນໜຶ່ງຂອງຂ້ອຍນະ. ໂອ້ ຂອງໃຜຂອງມັນ. ບໍ່ ຂອງຂ້ອຍນະແຂ 11 ຂອງລາວນະແຂ 16. ມັກບໍ່ຄືກັນອັນນີ້ແຫຼະເນາະ. ແຂ 11 ກັບພໍ 16 ແຂ 16 ນັ້ນ ສົມມຸດວ່າລາຄາມັນອັນຍາວນີ້ຊ່ຳກັນແມ່ນບໍ່? 5 ຊອກຄືກັນແມ່ນບໍ່? ໂດຍ. ແລະເອົາອັນແຫ 16 ອັນແຂ 11 ນີ້ຂວ້າງກວມແຂ 16 ນີ້ ມັນລື່ນຄືບພຸ້ນໃດ໋. ພໍ 11 ໄດ້ລື່ນ ໂອ້ ລື່ນຄືບໜຶ່ງໂລດ. ໂດຍ. ຄວາມກວ້າງຂອງມັນຫັ້ນນະ ມັນແຕກຄັກ ແຂ 11 ແຂ 16 ນີ້ບໍ່ແຕກຄັກ ບໍ່ຊ່ຳໝໍ 11. ໂອ້ ໝໍ 11 ນັ້ນ ອັນນັ້ນນັ້ນ ຕາແຂມັນນັ້ນ ທ້າຍວັງຫົວວັງ ໝໍນີ້ບ່າສອງວັງນີ້ ຈັ່ງໄດ້ໃສ່ແຂນີ້. ໂດຍ. ມັນລະບໍ່ຢາກເພິ່ງຊ່ຳໝໍ 11. ໂດຍ. ໂອ້ ມັນກໍມີ ຄວາມແຕກຕ່າງກັນເນາະ. ໃຜມັກອັນໃດກໍຫວ່ານອັນນັ້ນບໍ່ພໍ່ຕູ້? ຮະ? ບັດຮອດຍາມຫວ່ານນີ້ ໃຜມັກອັນໃດກໍຫວ່ານນັ້ນເນາະ. ກໍ ຂອງຂ້ອຍຫ່າງກວ່າໂຕນີ້ ຫ່າງກວ່າຂອງລາວ. ໂດຍ ປ້າ ເຮັດມ້ຽນ ມັນບໍ່ມີວຽກແຫຼະ ຄັນມີວຽກແລ້ວກໍປະ ຄັນມີທາງໄປແລ້ວກໍປະຊະກ່ອນ. ໂດຍ ມາທາງທີ່ນີ້ເຮົາກໍຈັ່ງອັນນັ້ນມັນ. ເຮັດຍາມວ່າງເນາະຕູ້ເນາະ. ເຮັດແມ່ນນີ້ແຫຼະ ພັດອ້າຍນ້ອງມາພັດບໍ່ແມ່ນຫຍັງດອກ ມາພັດຄືກັນກັບຫວ່າງຕົກ ຫວ່າງແລງນີ້ແຫຼະນີ້ ແຫກໍບໍ່ເຈືອດເອົາມາແຕ່ບ້ານລາວພຸ້ນ ບໍ່ໜອມເອົາມາ. ໂດຍ ມາຂວ້າງໂຕເອງ ບັດມີໜອງ ບັດບໍ່ມີປາ ບັດບໍ່ມີອັນແຫ. ມີປາ ບັດບໍ່ມີແຫ ຂວ້າງມັນກໍຄືເກົ່າຫັ້ນແຫຼະ ຫູອອກມາແລ້ວກໍຂວ້າງກິນ. ໂດຍ ປີນີ້ນ້ຳບໍ່ໄດ້ບົກບໍ່ຕູ້? ບົກກໍແລ້ວ ຫາກຂ້ອຍໄດນ້ຳອັນນີ້ລົງໃສ່. ໂອ້ ພໍ່ຕູ້ໄດລົງໃສ່. ແຕ່ລະຄືນນັ້ນ ຕັ້ງແຕ່ 6 ໂມງ ມັນຕອນແລງນະ 6 ໂມງເຊົ້າເພິ່ນຈະປິດ. ປ້າ ສົມມຸດເຮົາສັກໄມ້ມ້ຽນນີ້ ນ້ຳຍັງຄືບໜຶ່ງແມ່ນບໍ່? ໂດຍ ບໍ່ເຖິງນີ້ ກາຍໃດ ກາຍຄືບແລ້ວ ນ້ຳຂຶ້ນມານັ້ນ ແຕ່ລະຄືນນັ້ນ. ປ້າເຕີ ຂ້ອຍປ່ອຍລົງນ້ຳຫົກຄືນ ພໍດີອັນຕະກີ້ນ້ຳພຽງຫົວເຂົ່າ ຈົນວ່າຊົງປຽກນະ ລົງໄປຢ່າງເບິ່ງອີກ. ໂດຍ ແຕ່ປານີ້ຍັງຢູ່ບໍ່ຕູ້ ປານີ້ໂຕໃຫຍ່ໆ? ຍັງໃດ ປາເກົ່າຍັງຢູ່ໃດ. ໂອ້ ຍັງບໍ່ເບິດເນາະ. ຂ້ອຍມາເພາະປ່ອຍອີກ ບ່າວແຫຼ່ເອົາມານີ້ກະ ຊຸດນັ້ນກະຖົງໜຶ່ງ. ໂດຍ ເພິ່ນເອົາມາປ່ອຍ ເຈົ້າກະຖົງໜຶ່ງ ຂ້ອຍຫົກຖົງ. ໂດຍ ເປັນແປດຖົງເລີຍເດ້ລົງນີ້ນະ. ໂດຍ ຂ້ອຍປ່ອຍ 200,000 ປາຍພຸ້ນ ຫົກຖົງນັ້ນໃດ. 220,000 ຂ້ອຍປ່ອຍລົງນະ. ໂດຍ ຊ່ຳຊິກິນເນາະຕູ້ບາດນີ້. ໂອ້ຍ ໄຄຢູ່ດອກບາດນີ້ ຢາກຫຍັງ ກະ ມີແຕ່ບ່າວໜອມແລ້ວ ອັນເວົ້າວ່າ ອັນປາໃຫຍ່ມີມັນກິນເບິດ. ໂອ້ ຂ້ອຍລົງໄປຊ່ອນກັບອັນຫຼານຂ້ອຍມື້ນັ້ນ ປານ້ອຍນັ້ນ ປາປ່ອຍໃໝ່ນັ້ນ. ໂອ້ ພໍດີຊ່ຳມັນເລັບມືເລັບຄູ່ມືນີ້ແຫຼະ. ໂອ້ ມັນລະຖືກ ມັນບໍ່ເວົ້າ ເປັນຖ້ວຍພຸ້ນ. ປາໃສເນາະ ມັນກໍບໍ່ເບິດດອກ ເຫັນວ່າກິນກໍດີ. ຢ້ານບໍ່ຮອດ 20 ໂຕວ່າຊັ້ນນະ. ຍັງຢູ່ເນາະຕູ້ເນາະ. ອັນໃດເກາະ? ປາຍັງຢູ່ເນາະ. ຍັງ ໂອ້ຍ ມັນຊິໄປກິນ ມັນກໍປົບຄືກັນແຫຼະເນາະ. ໂດຍ ເນາະ.